ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. ສຳລັບ EP 3 ເນາະ ໃນມື້ນີ້ເນາະ ເຮົາຈະມາຮຽນ ຫຼື ຫັດຂຽນຕົວອັກສອນຮິລາການະເນາະ ວ່າຊິຂຽນຈັ່ງໃດເນາະ, ຕົວອັກສອນເປັນຈັ່ງໃດເນາະ. ສຳລັບຕົວອັກສອນຮິລາການະເນາະ ມັນຈະມີປະມານນີ້ເນາະ 46 ໂຕນີ້ເນາະ. ຈະມີນີ້ ທີ່ເຮົາໄດ້ອ່ານໄປ EP ກ່ອນນີ້ເນາະ. ເຮົາມາເບິ່ງການຂຽນ ການລາກເສັ້ນເນາະ, ການລາກເສັ້ນຂອງຕົວອັກສອນຮິລາການະເນາະ. ປົກກະຕິ ຕອນນີ້ຕົວຢ່າງເນາະ ເອົາຕົວຢ່າງມາສາມໂຕເນາະ. ປົກກະຕິຈະຂຽນເນາະ ເຮົາຈະຂຽນແຕ່ຊ້າຍມາເນາະ ແຕ່ຊ້າຍມາຫາຂວາເນາະ ການລາກເສັ້ນເນາະ ແລ້ວກໍແຕ່ເທິງເນາະ ລົງມາຫາລຸ່ມເນາະ. ຊ້າຍເນາະ ເທິງ ແລ້ວກໍລົງມາລຸ່ມເນາະ. ແລ້ວມາເບິ່ງເສັ້ນເນາະ ເສັ້ນຂອງຕົວອັກສອນ ມັນ ທາງທ້າຍມັນຈະເປັນເສັ້ນຈັ່ງໃດເນາະ. ຢູ່ນີ້ມັນຈະສັງເກດບໍ່ຄ່ອຍອັນນັ້ນປານໃດເນາະ. ມັນຈະມີເສັ້ນຢຸດ ເສັ້ນປັດ ເສັ້ນທຸກຂໍເນາະ. ເສັ້ນຢຸດເນາະ ເສັ້ນຢຸດກໍຈະເປັນ ຢູ່ນີ້ສັງເກດບໍ່ຄ່ອຍອັນນັ້ນປານໃດເນາະ. ມັນຈະ ເສັ້ນປັດມັນຈະເສັ້ນ ຫາງມັນຈະແຫຼມໆເນາະ. ແຕ່ຢູ່ນີ້ໃຫ້ຈື່ເອົາເນາະວ່າເສັ້ນມັນຈະແຫຼມໆເນາະ. ເສັ້ນຢຸດຈະເສັ້ນທຳມະດາແນວນີ້ເນາະ. ເສັ້ນທຸກເນາະ ເສັ້ນທຸກມັນກໍຈະຂໍຂຶ້ນມາແນວນີ້ເນາະ ມັນເປັນແບບນີ້ເນາະ. ມັນຈະມີຫຼາຍເສັ້ນເນາະ. ແລ້ວເຮົາມາລອງຫັດອ່ານ ແລ້ວກະລອງຫັດຂຽນເນາະ ລອງຫັດຂຽນໄປນຳກັນເບິ່ງເນາະວ່າເປັນຈັ່ງໃດເນາະ. ໂອເຄ ສຳລັບ EP ນີ້ເນາະ ເຮົາຈະມາຮຽນຂຽນຕົວອັກສອນຮິລາການະ ແລ້ວກະອ່ານໄປນຳກັນເນາະ. ສຳລັບການຂຽນຕົວອັກສອນຮິລາການະ ມັນຈະຂຽນແຕ່ຊ້າຍຫາເທິງເນາະ ແລ້ວກະຫາມາທາງຂວາພີ້ເນາະ. ໂອເຄ ມາເລີ່ມຕົ້ນແຖວທຳອິດເລີຍເນາະ ຈະເປັນ ອະ ອິ ອຸ ເອ ໂອະ ເນາະ. ສຳລັບ EP ນີ້ເຮົາຈະຂຽນແຕ່ ອະ ເນາະ ຫາ ໂຊະ ກ່ອນເນາະ. ອະ ຫາ ໂຊະ ກ່ອນເນາະ ຈະມີຢູ່ ອະ ນີ້ເນາະ ອະ ຫາ ໂຊະ ຈະມີຢູ່ປະມານ ຈະມີຢູ່ 15 ໂຕເນາະ. ມາເລີ່ມຂຽນແຖວທຳອິດກ່ອນເນາະ ອະ ຫາ ໂອະ ກ່ອນເນາະ. ໂອເຄ ມາເລີ່ມຕົ້ນກັນເລີຍເນາະ ຂີດຕາມເສັ້ນເລີຍເນາະ ຈະເປັນເສັ້ນທີໜຶ່ງເນາະ ເສັ້ນທີສອງເນາະ ອະ ເນາະ ເສັ້ນທີສາມ ໂອເຄເນາະ ອິ ເນາະ ອິ ມັນຍັງງ່າຍເນາະ ມີສອງເສັ້ນເນາະ ອິ. ຕໍ່ໄປ ໂອະ ເນາະ ໂອະ ກໍມີສອງເສັ້ນຄືກັນເນາະ ຈະຂຽນແຕ່ເທິງລົງມາແລ້ວກໍຫາລຸ່ມເນາະ. ເອະ ເນາະ ເອະ ຂີດເທິງກ່ອນເນາະ ເສັ້ນທີສອງເນາະ. ເອະ ໂອະ ເນາະ ໂອະ ໂອະ ກັບອະ ຄ້າຍໆກັນເນາະ ແຕ່ວ່າໂອະມັນຈະຂີດແບບນີ້ເນາະ. ມີເສັ້ນທີໜຶ່ງເນາະ ທີສອງ ສາມເນາະ ມັນຈະຂີດຢູ່ນີ້ເນາະ. ໂອເຄ ສຳລັບແຖວທຳອິດເນາະ ອະ ອິ ອຸ ເອ ໂອະ ເນາະ. ມາແຖວຕໍ່ໄປເນາະ ແຖວຕໍ່ໄປຈະເປັນ ຄະ ຄິ ຄຸ ເຄ ໂຄະ ເນາະ. ຄະເນາະ ເສັ້ນທີໜຶ່ງເນາະ ເສັ້ນທີສອງ ສາມ ເສັ້ນ ມາ ຄິ ເນາະ ຄິ ຈະມີຢູ່ສີ່ເສັ້ນເນາະ ໜຶ່ງ ສອງເນາະ ສາມ ແລ້ວກໍສີ່ ຄຸ ເນາະ. ຕໍ່ໄປ ຄຸ ຄຸ ຈະມີ ຄືເຄື່ອງໝາຍໃຫຍ່ເນາະ ເຄື່ອງໝາຍນ້ອຍໃຫຍ່ເນາະ ຈະງ່າຍຢູ່ເນາະ. ຕໍ່ໄປ ເຄະ ເນາະ ເສັ້ນທີໜຶ່ງເນາະ ທີສອງ ທີສາມ ໂຄະ ເນາະ ໂຄະ ຈະຄ້າຍໆເຄື່ອງໝາຍເທົ່າກັບເນາະ ໂຄະ. ມາແຖວຕໍ່ໄປເນາະ ຄະ ແລ້ວ ຊະ ເນາະ ແຖວ ຊະ ເນາະ. ໜຶ່ງ ສອງ ສາມ ຊິເນາະ ຊິງ່າຍໆເນາະ ຄ້າຍໆກັບຕົວ L ບໍ່ ຕົວ L ເນາະ ຄ້າຍໆຕົວ L ຊິ ສຸເນາະ ໜຶ່ງ ສອງເນາະ ເຊເນາະ ໄປ ໜຶ່ງ ສອງ ສາມ ໂອເຄ ເຊເນາະ ໂຊະເນາະ ຈະຂີດເປັນເສັ້ນດຽວເລີຍເນາະ ໂຊະເນາະ. ໂອເຄ ສຳລັບ EP ນີ້ເນາະ ໃຫ້ຂຽນ ອະເນາະ ອະ ຮອດໂຊະເນາະ 15 ໂຕເນາະ. ຖ້າເຮົາຢາກຈື່ເນາະ ໂຕນີ້ເນາະ ເຮົາຢາກຈື່ໂຕນີ້ ເຮົາຕ້ອງຫັດຂຽນເນາະ ໂຕໜຶ່ງອາດຈະຂຽນເປັນສີ່ຫ້າເທື່ອ ຫຼືວ່າຫຼາຍກວ່ານັ້ນກໍໄດ້ເນາະ ຖ້າວ່າຍັງບໍ່ຈື່ກໍຮຽນຂຽນຫຼາຍໆເນາະ. ໂອເຄເນາະ ສຳລັບ EP ຕໍ່ໄປ ເຮົາຈະມາຮຽນຂຽນຈາກແຖວທະເນາະ ແຖວທະນີ້ເນາະ ແຖວທະມາຮອດ ທະຮອດໂຮະເລີຍເນາະ 15 ໂຕຄືເກົ່າເນາະ. ໂອເຄເນາະ ຈັ່ງໃດກໍຝາກຕິດຕາມຜົນງານ ຕາມາໂຊ.